ສະບາຍດີທ່ານຜູ້ຊົມທີ່ເຄົາລົບ. ທີ່ນີ້ສະຖານີໂທລະທັດ iFreedom TV ທຳການອອກອາກາດຈາກເມືອງສະໄປໂຣ ລັດໂອກລາໂຮມາ ປະເທດສະຫະລັດອາເມລິກາ. ຂ້າພະເຈົ້າ ຣິຊາດ ໄຊສະໝອນ ມານັ່ງຈັດທຳລາຍການ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ພວກເຮົາກະມາພົບພໍ້ກັນອີກພີ່ນ້ອງ, ເປັນເຊສຊັນທີ 3 ລະ, ເປັນລາຍການທີ 3 ຂອງມື້ນີ້ລະທ່ານຜູ້ຊົມ. ຕອນນີ້ນີ້ຂ້າພະເຈົ້າຈະອອກມາເວົ້າໜ້ອຍໜຶ່ງ ກ່ຽວກັບເລື່ອງເຂື່ອນແຕກນີ້ລະພີ່ນ້ອງເອີຍ. ເພາະວ່າເລື່ອງນີ້ເວົ້າບໍ່ທັນຈົບເທື່ອ, ເພາະວ່າມື້ກີ້ນີ້ທັງສອງລາຍການກໍເປັນລາຍການຂອງທາງຄວາມຫວັງໃໝ່, ອັນນັ້ນນະ ຄວາມຫວັງໃໝ່ຂອງປະຊາຊົນລາວ ພີ່ນ້ອງເອີຍ, ເປັນຄະນະ ເປັນລາຍການຂອງພີ່ນ້ອງລາວໃນຂອງພວກເຮົາ. ແຕ່ຕອນນີ້ມາເປັນລາຍການຂອງຂ້າພະເຈົ້າແລ້ວທ່ານຜູ້ຊົມ. ກ່ອນອື່ນຂ້າພະເຈົ້າກໍຂໍຖາມສະບາຍດີພໍ່ແມ່ພີ່ນ້ອງປະຊາຊົນ ທີ່ກຳລັງຕິດຕາມຮັບຊົມຮັບຟັງຂະນະນີ້ ທຸກທົ່ວມຸມໂລກທ່ານຜູ້ຊົມ. ຕອນນີ້ພວກເຮົາກໍກ້າວເຂົ້າມາເວົ້າເລື່ອງເຂື່ອນແຕກກັນນີ້ໂລດລະພີ່ນ້ອງເອີຍ. ອັນນີ້ນີ້ທາງຂ້າພະເຈົ້າກໍໄດ້ເບິ່ງແລ້ວພີ່ນ້ອງ, ຕິດຕາມເບິ່ງແລ້ວ, ຕິດຕາມທາງຝ່າຍທາງການພ້ອມ, ຕິດຕາມຂອງການເຄື່ອນໄຫວຂອງຫຼາຍປະເທດທີ່ເຂົາເຈົ້າຢາກຍື່ນມືເຂົ້າໄປຊ່ວຍພີ່ນ້ອງຄົນລາວຂອງພວກເຮົາ. ແຕ່ວ່າຫຼັງຈາກນັ້ນແລ້ວ ຫຼາຍປະເທດກໍພາກັນຢຸດສະງັກມິດງຽບ. ຍ້ອນເຫດຜົນອັນໃດພີ່ນ້ອງເອີຍ? ອັນນີ້ທາງຂ່າວຕ່າງປະເທດບໍ່ໝາຍຄວາມວ່າເຂົາບໍ່ຮູ້ເດ້ພີ່ນ້ອງ. BBC ຂອງລອນດອນ ປະເທດອັງກິດ ເຂົາເຈົ້າລົງແລ້ວພີ່ນ້ອງ. ທາງ New York Times ເຂົາເຈົ້າກໍລົງ, Time Magazine ເພິ່ນກໍລົງແລ້ວ, Fox News ກໍລົງແລ້ວ, CNN ກໍລົງແລ້ວ. ທົ່ວໂລກເຂົາຮັບຮູ້ວ່າເຂື່ອນແຕກແລ້ວ. ເຂື່ອນໃນລາວແຕກ, ເຂົາເຈົ້າຮັບຮູ້ທົ່ວໂລກແລ້ວ. ລັດຖະບານລາວຍັງຢ້ານຫຍັງອີກ? ບໍ່ຢາກໃຫ້ເຂົາເຈົ້າຮູ້ຫຍັງອີກ? ຍັງຊິໄປບັງອີ່ສັງເຂົາອີກ? ຄົນທົ່ວໂລກເຂົາຮູ້ຈັກແລ້ວ ໃນນາມເຂື່ອນຢູ່ທີ່ອັດຕະປືແຕກ. ຈົນວ່າຂ່າວເຂົາອອກໄປທົ່ວໂລກ, ທັງຢູໂຣບ, ທັງອາເມລິກາ, ທຸກສະຖານທີ່ອອກໄປແລ້ວ. ພາວ່າ ໂອ້ຍ ຍັງອາຍເພິ່ນວະ ຫຼືຢ້ານອີ່ສັງ? ນັ້ນແຫຼະທ່ານຜູ້ຊົມ. ໃນຕອນນີ້ນີ້ ຫຼັງຈາກທີ່ລັດຖະບານລາວມີຂີດຈຳກັດໃຫ້ແກ່ຕ່າງປະເທດເຂົ້າໄປຊ່ວຍເຫຼືອ, ຖ້າຫາກວ່າ ຄັນວ່າມີຂີດຈຳກັດແລ້ວ ເຂົາເຈົ້າບໍ່ຢາກໄປເດ້ພີ່ນ້ອງ, ຢ້ານມັນມີບັນຫາ, ຢ້ານຖືກຈັບ, ຢ້ານຕາຍ ພີ່ນ້ອງເອີຍ. ເຂົາເຈົ້າຫັ້ນຢາກໄປຊ່ວຍນະພີ່ນ້ອງ, ທັງຝຣັ່ງ, ອັງກິດ, ທັງຫຼາຍປະເທດ, ທັງອາເມລິກາ, ການາດາ, ຫຼາຍປະເທດພີ່ນ້ອງ ເພິ່ນຢາກໄປຊ່ວຍນັ້ນນະ. ເປັນຫຍັງເພິ່ນຢາກໄປຊ່ວຍ? ບໍ່ແມ່ນວ່າຊິເອົາເຂົ້າຂອງໄປຢ່າງດຽວ. ເຂົາເຈົ້າມີເທັກໂນໂລຊີພີ່ນ້ອງ. ເທັກໂນໂລຊີຄືມີຫຍັງ? ເຂົາເອົາເຄື່ອງບິນນະພີ່ນ້ອງ, ຝ່າຍເຮລິຄອບເຕີນີ້ນະ ຂອງທະຫານບິນໄປໂລດພີ່ນ້ອງ, ກວດພື້ນທີ່ໄປໂລດ. ມີອັນນະ ມີ heat signature ຢູ່ທີ່ໃດ ມັນຈະບອກອອກໜ້າຈໍພຸ້ນວ່າມີຄົນຢູ່ບ່ອນຫັ້ນ, ມີງົວຄວາຍປາຍເຂົາ, ມີໝູໝາຫຍັງອີ່ສັງຕ່າງໆ ທີ່ຍັງຄ້າງຢູ່ໃນແຖວນັ້ນ ເຂົາເຫັນໝົດນະພີ່ນ້ອງ. ຖ່າຍໄປບາດດຽວນີ້ ເຂົາ ຜູ້ຢູ່ທາງລຸ່ມພີ້ນະ ມານັ່ງວິໄຈວິຈານໂລດວ່າ ອັນນີ້ແມ່ນຄວາຍຍັງໄປຄ້າງຢູ່ຫັ້ນເດີ, ມີໝູໝາເປັດໄກ່, ມັນມີ heat signature ຢູ່ລຸ່ມພີ້. ພວກຢູ່ລຸ່ມນີ້ສາມາດກວດໄດ້ເລີຍ, ຄົນຕາຍຄົນຍັງຢູ່ເທົ່າໃດເຂົາຮູ້ພີ່ນ້ອງ. ເພາະວ່າທຸກມື້ນີ້ເຮົາອາໄສເທັກໂນໂລຊີພີ່ນ້ອງເອີຍ. ຖ້າເຮົາໄດ້ເທັກໂນໂລຊີແບບນີ້ແຫຼະຫັ້ນ ໄປຊ່ວຍພີ່ນ້ອງຂອງພວກເຮົາຫັ້ນນະ, ພວກເຮົາຊິໄດ້ໄວພີ່ນ້ອງເອີຍ. ຄົນທີ່ບໍ່ສົມຄວນຕາຍກໍຊິບໍ່ຕາຍ. ຈັ່ງຊັ້ນສາເຫດທີ່ເຂົາເຈົ້າຢາກໄປຊ່ວຍຫັ້ນນະ, ແຕ່ທັງກະໄດ້ບໍ່ ລັດຖະບານ ສປປ ລາວ ເພິ່ນອ້າງເງື່ອນໄຂຂຶ້ນມາ. ຖ້າອ້າງເງື່ອນໄຂຂຶ້ນມາ ເຂົາເຈົ້າກໍຈຳເປັນຕ້ອງໄດ້ຢຸດສະງັກພີ່ນ້ອງເອີຍ. ບໍ່ແມ່ນວ່າໂລກເຂົາເຈົ້າບໍ່ຢາກມາໃດ໋, ກະຍ້ອນລັດຖະບານ ສປປ ລາວ ເຮັດແບບນີ້ລະ. ນີ້ລະທີ່ວ່າທາງນາຍົກທອງລຸນ ທີ່ວ່ານາຍົກຂວັນໃຈຂອງພວກທ່ານນັ້ນນະ ອອກມາເປັນແນວນີ້ລະພີ່ນ້ອງເອີຍ. ທີ່ຈິງແລ້ວຫັ້ນ ມັນບໍ່ແມ່ນນາຍົກທອງລຸນລ້າໆ, ພັກລັດທີ່ຢູ່ເບື້ອງຫຼັງນາຍົກທອງລຸນນັ້ນອີກ ເປັນຜູ້ຄຳສັ່ງອອກໃຫ້ເຮັດແບບນີ້ຫັ້ນນະ. ທີ່ວ່າລາວນອກພະຍາຍາມເວົ້າຢູ່ນີ້ນະ, ທີ່ວ່າຢາກໃຫ້ພວກທ່ານໄດ້ປະຊາທິປະໄຕຢູ່ຫັ້ນນະ, ຍ້ອນພວກເຮົາບໍ່ຢາກໃຫ້ເປັນແບບນີ້. ຄັນຕ່າງຊາດເຂົາເຈົ້າຍິນດີຢາກໃຫ້ເຂົາເຈົ້າຊ່ວຍນະ, ເປີດປະຕູນະແມ, ສາມເປີດ ເປີດນະແມ, ປານໃດຊິເປີດ? ຫຼືຮູ້ຈັກຕັ້ງແຕ່ເປີດສິ້ນຫັ້ນນະ ຂອງເມຍຫັ້ນນະ. ປະກາດ ໂອ້ຍ ດຽວນີ້ຊິເປີດສາມເປີດ ເປີດອີ່ສັງ? ຂະໜາດເຂົາເຈົ້າຊິມາຊ່ວຍເຫຼືອກ່ຽວກັບເລື່ອງເຂື່ອນແຕກນີ້ ກ່ຽວກັບນ້ຳຖ້ວມນີ້ ຍັງບໍ່ໃຫ້ເຂົາມາ, ຍັງສ້າງເງື່ອນໄຂໃຫ້ແກ່ຕ່າງປະເທດເຂົາ. ໂລກເຂົາອີ່ມລະອາງພີ່ນ້ອງ, ອີ່ມລັດຖະບານລາວ, ແຕ່ເຂົານ້ຳຕາຕົກນຳປະຊາຊົນລາວ. ເຂົາອີ່ດູຕົນສົງສານຄົນລາວເຮົາ, ແຕ່ເຂົາບໍ່ຮູ້ແນວຊິເວົ້າ, ເວົ້າກັບລັດຖະບານ ສປປ ລາວນີ້, ຄະນະພັກ ແລະ ລັດນີ້. ເວົ້າຂໍໂທດເທາະ ເວົ້າຄືເວົ້າກັບກ້ອນຫີນນີ້ນະພີ່ນ້ອງ ບໍ່ຮູ້ຄວາມອະ. ບາດນີ້ທາງໂລກຂອງເຂົາເຈົ້າຫັ້ນ ຖ້າວ່າເຂົາເຈົ້າໄດ້ມາຫັ້ນນະ ມັນບໍ່ແມ່ນວ່າຕັ້ງແຕ່ເອົາເຂົ້າເອົານ້ຳເອົາອີ່ສັງຕ່າງໆ ເຂົາມີເຄື່ອງເທັກໂນໂລຊີຂອງເຂົາ ແລະເຂົາເອງສາມາດສະແກນເນື້ອດິນ ຫຼືອີ່ສັງຕ່າງໆ ເຂົາສາມາດເອົາໄປຫຼາຍຢ່າງພີ່ນ້ອງ ມັນໄວ ແລະຄົນເຮົາກໍບໍ່ເສຍຫຼາຍ. ແລະບາດນີ້ຫັ້ນຍັງໄປຕົວະຢູ່ວ່າເທົ່ານັ້ນເທົ່ານີ້ ມື້ວານນີ້ທີ່ໄດ້ອອກມາ 1,126 ຄົນທີ່ຍັງຫາຍສາບສູນນະ ກະຍ້ອນຫຍັງ? ກະຍ້ອນວ່າເຮົາບໍ່ມີເທັກໂນໂລຊີ ບໍ່ມີເຄື່ອງບິນ ບໍ່ມີເຮືອໄປເອົາໄວໆນີ້ແຫຼະ. ຖ້າມີເຄື່ອງບິນນັ້ນນະ ມັນໄປເອົາໄດ້ໄວພີ່ນ້ອງເອີຍ. ພຽງຕັ້ງແຕ່ຮຸ່ງເຊົ້າ ເພາະຫຍັງ? ເພາະເປັນຫຍັງຂ້າພະເຈົ້າຈຶ່ງຮູ້? ເພາະຂ້າພະເຈົ້າເຄີຍຢູ່ເຮີຣິເຄນຄາທຣີນາ ຢູ່ບ່ອນມິສຊິສຊິບປີຫັ້ນແຫຼະ ບ່ອນທີ່ມັນເຂົ້າໜັກກວ່າ ເປັນປະຫວັດການຂອງສະຫະລັດອາເມລິກາແຫຼະ. ຂ້າພະເຈົ້າຢູ່ຫັ້ນພີ່ນ້ອງເອີຍ ເຫັນກັບຕາທຸກສິ່ງທຸກຢ່າງ ເຂົາເຈົ້າໄປຊ່ວຍຄົນ ໄພນ້ຳຖ້ວມນີ້ນະ ເວລານ້ຳຖ້ວມດັງແລ້ວ ຖ້ວມເຮືອນຖ້ວມອີ່ສັງຂຶ້ນໄປແລ້ວ ເຂົາເຈົ້າຊ່ວຍກັນວິທີໃດ? ຂ້າພະເຈົ້າເຫັນພີ່ນ້ອງ. ຂ້າພະເຈົ້າຢາກເຫັນຈັ່ງຊັ້ນນະ ເກີດຂຶ້ນໃນປະເທດລາວ ບໍ່ ຍັງໄປສ້າງເງື່ອນໄຂແນວນັ້ນແນວນີ້. ທ່ານຜູ້ຊົມທີ່ເຄົາລົບ ຊ້ຳບໍ່ພໍ ມານີ້ຫັ້ນທາງລັດຖະບານລາວຫັ້ນຢາກໄດ້ຕັ້ງແຕ່ເງິນ ຢາກໄດ້ຕັ້ງແຕ່ການຊ່ວຍເຫຼືອປະເພດເງິນ. ຄັນເງິນນີ້ກໍບໍ່ໝາຍຄວາມວ່າເຂົາເຈົ້າຈະບໍ່ຊ່ວຍດອກ ເຂົາເຈົ້າກໍມາເບິ່ງ ມາເບິ່ງແລ້ວເຂົາເຈົ້າຫັ້ນຊິໄປຊ່ວຍແບບໃດ? ຊ່ວຍກ່ຽວກັບວ່າຊິໄປປຸກເຮືອນຄືນບໍ່ ໄປຂຸດນ້ຳບໍ່ກໍ່ສາລາໃຫ້ອີກບໍ່ ຫຼືວ່າເຂົາເຈົ້າຊິໄປຊ່ວຍຈັ່ງຊັ້ນເສຍກ່ອນ? ບໍ່ແມ່ນວ່າຊິເອົາເງິນໄປວາງໂປະໃຫ້ແກ່ລັດຖະບານນະ. ຖ້າໄປວາງໂປະໃຫ້ແກ່ລັດຖະບານ ສປປ ລາວ ແລ້ວ ຄັນປະຊາຊົນໄດ້ຮັບນະ ເຂົາກໍຊິໃຫ້ ແຕ່ມັນບໍ່ໄດ້ຮັບນັ້ນລະບໍ? ບໍ່ແມ່ນເຂົາບໍ່ມີຫູມີຕາ ພີ່ນ້ອງເອີຍ. ຊາວໂລກນີ້ເຂົາສະຫຼາດກວ່າພັກ ແລະ ລັດອີກ. ນັ້ນແຫຼະ ຈັ່ງວ່າເຂົາເຈົ້າສົງສານຫັ້ນນະ ບໍ່ແມ່ນວ່າເຂົາເຈົ້າບໍ່ຢາກເອົາມາໃຫ້. ພວກນີ້ນີ້ ພວກລັດຖະບານຫັ້ນນະ ມັນກິນບໍ່ມີເມືອງພໍ ກິນໄປໝົດນະ. ແລະຊິເຮັດແນວໃດ ກໍຄືປະເທດເພື່ອນບ້ານເຮົາເດ້ ພີ່ນ້ອງລາວໄທຂອງພວກເຮົານະ ເຂົາເຈົ້າບໍ່ໄດ້ປະໄດ້ຖິ້ມ ເຂົາເຈົ້າກໍຍັງມີເຂົ້າເມັດຮັກຜັກເສັ້ນໜຶ່ງ ເຂົາເຈົ້າກໍຍັງເອົາມາໃຫ້ ມາແລ້ວຍັງກັກເຂົາຢູ່ໃນຊ່ອງເມັກຫັ້ນນະພີ່ນ້ອງ. ແລະຍັງໄປເກັບເງິນນຳເຂົາ ລົດຜ່ານຕັ້ງແຕ່ລະຄັນຫັ້ນນະ ໄປເກັບນຳເຂົາ 200 ບາດຫັ້ນນະ ໄປເກັບເຮັດອີ່ສັງ? ທຳມະດາເປີດກວ້າງ ເປີດກວ້າງ ຄືທອງລຸນເວົ້າຫັ້ນນະ ນາຍົກທອງລຸນບອກວ່າເປີດກວ້າງ ຄືບໍ່ເຫັນເປີດຕອນເຂົາມາຊ່ວຍໂຕເອງນີ້ນະ ໄປເປີດຕອນໃດ? ເປີດແຕ່ງ່າຂາມພັນລະຍາຫັ້ນນະ ແຕ່ເມຍຫັ້ນນະ. ຈັ່ງຊັ້ນນະພີ່ນ້ອງເອີຍ ສະຫຼຸບແລ້ວພັກລັດຄອມມູນິດນີ້ຄິດຕົວະພີ່ນ້ອງ ຕົວະກີ້ຕົວະກີ້ ຕົວະທັນຕາເຫັນ ຕາເຫັນຢູ່ກໍຍັງຕົວະພີ່ນ້ອງເອີຍ. ເວົ້າໃຫ້ປະຊາຊົນຕາຍໃຈຊື່ໆ ແລະເຮົາເຫັນບັດນີ້ນີ້ນະ ຄວາມທຸກຈົນຂອງພໍ່ແມ່ພີ່ນ້ອງປະຊາຊົນ ຜູ້ລົ້ມກໍລົ້ມ ຜູ້ຕາຍກໍຕາຍ ຜູ້ເຈັບຜູ້ປ່ວຍອີ່ສັງຕ່າງໆກໍບໍ່ມີ ປານນັ້ນຍັງກັກຢູ່. ຂ້າພະເຈົ້າໄດ້ຮັບການລາຍງານຈາກພາກສະໜາມຂຶ້ນມາ ບອກວ່າເຄື່ອງຂອງຫັ້ນນະ ຍັງບໍ່ທັນໄດ້ແຈກ ບາດແຈກກໍເອົາໄປຄ້າງກັນກັກໄວ້ນັ້ນ ລໍຖ້າຄຳສັ່ງມາແລ້ວຈຶ່ງໄປແຈກ. ແລະບັດນີ້ເຄື່ອງຫັ້ນຍັງເຕັມຢູ່ໃນເຂດຊາຍແດນ ມານີ້ທາງພວກຂອນແກ່ນ ຊຽງໃໝ່ ກຸງເທບ ຊຽງໃໝ່ ລຳປາງ ທາງພຸ້ນເຂົາເຈົ້າກໍພະຍາຍາມສົ່ງມາຊ່ວຍ. ມານີ້ນີ້ເຂົາເຈົ້າທຳບຸນຕັກບາດຢູ່ທາງປະເທດໄທນະ ເຂົ້າປາອາຫານຫຼວງຫຼາຍ ເຂົາເຈົ້າຫັ້ນກໍຄິດເຫັນໃຈ ເຂົາເຈົ້າຢາກເອົາມາຊ່ວຍ ຍັງບໍ່ເປີດທາງໃຫ້ເຂົາອະ ລັດຖະບານອີ່ສັງອັນນີ້ ຂ້າພະເຈົ້າວ່າມັນບໍ່ແມ່ນລັດຖະບານແລ້ວອັນນີ້ນະ. ອັນນີ້ເຂົາເອີ້ນວ່າກຸ່ມມາເຟຍຄວບຄຸມ ຫວັງຂ້າປະຊາຊົນລາວແຫຼະ ບໍ່ແມ່ນຊ່ວຍປະຊາຊົນລາວ ພີ່ນ້ອງເອີຍ. ເຂົາໃຈສັດທາ ເຂົາຊິເອົາໄປໃຫ້ ເປັນຫຍັງຄືບໍ່ຮັບເອົາ? ເວົ້າເຮັດໃຫ້ສັງອັນສາມເປີດຫັ້ນນະ ຄືບໍ່ເປີດປະຕູຕ້ອນຮັບເອົາເຂົາ ເຂົາຊິເອົາມາຊ່ວຍນະ ເອົາໄປນະແມ້. ເຂົາເຈົ້າບໍ່ໄດ້ວາງແຜນການຊິໄປປ່ຽນແປງການປົກຄອງຂອງພວກເຈົ້າດອກ ເຂົາຢາກໄປຊ່ວຍປະຊາຊົນຜູ້ທຸກຍາກພຸ້ນ. ເອົາສະໝອງສ່ວນໃດຄິດ? ຢ້ານອີ່ສັງ? ທ່ານມີນິວເຄລຍເອົາໄວ້ຢູ່ອັດຕະປືຫັ້ນ ວ່າຢ້ານຕ່າງຊາດໄປເຫັນນິວເຄລຍຊະຫວາ? ໂອ້ຍ ຊິມີອີ່ສັງ? ຂະໜາດເຂົ້າຊິກິນຍັງບໍ່ມີ ຊິມີສູນນິວເຄລຍອີ່ສັງຢູ່ໃນຫັ້ນ? ຢ້ານຕ່າງຊາດຊິໄປເຫັນ. ນັ້ນລະທ່ານຜູ້ຊົມທີ່ເຄົາລົບ ຂ້າພະເຈົ້ານີ້ເວົ້າມາແລ້ວ ອີດູຕົນສົງສານນະພີ່ນ້ອງ. ເອ ຈັກຊິວ່າກັນແນວໃດ? ມານີ້ທາງໂລກນີ້ນະ ຂ້າພະເຈົ້າກໍໄດ້ປະສານງານໄປກັບອົງການ ທາງອົງການແດ່ ທາງຄືຕົວແທນຂອງຂ້າພະເຈົ້າ ເພາະຂ້າພະເຈົ້າເປັນສັນຊາດອາເມລິກັນ ໄດ້ເປັນຄົນອາເມລິກັນ ລາວອາເມລິກັນ. ຂ້າພະເຈົ້າກໍຕິດຕໍ່ໄປຍັງກະຊວງການຕ່າງປະເທດ ກໍຕິດຕໍ່ເມືອຫາທາງທ່ານທູດ ຣີນາ ບິດເຊີ ທີ່ປະຈຳຢູ່ໃນນະຄອນຫຼວງວຽງຈັນນັ້ນ ທູດອາເມລິກາປະຈຳລາວ. ມານີ້ທາງພວກເພິ່ນກໍວ່າກ່ຽວກັບເລື່ອງການຊ່ວຍເຫຼືອນີ້ ຂໍໃຫ້ຜ່ານ ຖ້າພີ່ນ້ອງລາວນອກເຮົາ ຫຼືອົງການ ຫຼືອີ່ສັງຕ່າງໆ ຢາກຈະຊ່ວຍ ຂໍໃຫ້ຕິດຕໍ່ເມືອຍັງສະພາກາແດງເດີ ຈັ່ງຊັ້ນ. ຂ້າພະເຈົ້າຕິດຕໍ່ໄປ ທາງສະພາກາແດງຂອງສາກົນໃດ ຂອງສາກົນ ເພາະເພິ່ນບອກວ່າໃຫ້ຕິດຕໍ່ຂອງທາງສາກົນເດີ. ເວລາຕິດຕໍ່ໄປສາກົນ ສາກົນ 2 ມື້ແລ້ວຍັງໃຫ້ຄຳຕອບແກ່ຂ້າພະເຈົ້າບໍ່ໄດ້. ເພາະຫຍັງ? ເພາະວ່າສະພາກາແດງສາກົນຍັງບໍ່ໝັ້ນໃຈວ່າ ແມ້ກະທັ່ງວ່າຜ່ານສະພາກາແດງແລ້ວ ຊິເອົາເຂົ້າໄປໃນລາວຫັ້ນນະ ຊິເອົາເຂົ້າໄດ້ວິທີໃດ? ໂດຍທີ່ວ່າ ເພາະລັດຖະບານບີບໄວ້ຢູ່ ຄັນບໍ່ເອົາມາໃຫ້ລັດຖະບານ ລັດຖະບານບໍ່ໃຫ້ເຂົ້າອະ. ເບິ່ງແມ້ພີ່ນ້ອງ ເຮັດແນວນັ້ນກໍເຮັດໄດ້ ລັດຖະບານ ສປປ ລາວນີ້ນະ ແມ່ນພວກຍັກພວກເຜດແທ້ໆນະ ແບບວ່າດູດເນື້ອ ດູດເລືອດປະຊາຊົນ ດູດເລືອດຕ່າງປະເທດແທ້ໆນະພີ່ນ້ອງ. ແລະ ເຂົາເຈົ້າກໍບໍ່ກ້າໃຫ້ຄຳຕອບແກ່ຂ້າພະເຈົ້າ. ຂ້າພະເຈົ້າກໍໝົດບໍ່ຮູ້ຈັກແນວຊິເຮັດແນວໃດໃນຕອນນີ້ນະ. ຂ້າພະເຈົ້າກໍໄດ້ລໍ. ຫຼັງຈາກນັ້ນແລ້ວ ເມື່ອຄືນທີ່ຜ່ານມານີ້ ກໍເຫັນທາງທ່ານທູດອາເມລິກາປະຈຳລາວວ່າເພິ່ນຈະມີສູນກ່ຽວກັບເລື່ອງການຊ່ວຍປະຊາຊົນຂຶ້ນມາວ່າຈັ່ງຊັ້ນ. ແຕ່ວ່າຂ້າພະເຈົ້າກໍຍັງໄດ້ລໍເບິ່ງທາງເຈົ້າໜ້າທີ່ທາງການຂອງຂ້າພະເຈົ້າຫັ້ນລະ ພີ່ນ້ອງເອີຍ. ເພາະວ່າຂ້າພະເຈົ້າກໍບໍ່ຢາກລ່ວງເກີນ ຫຼືວ່າຂ້າມກາຍລັດຖະບານຂອງສະຫະລັດອາເມລິກາເຊັ່ນດຽວກັນ. ເພາະພວກເຮົາຕ້ອງໄດ້ລະວັງ. ເພາະຫຍັງ? ອັນນີ້ມັນບໍ່ແມ່ນເລື່ອງສ່ວນໂຕ. ແລະ ພ້ອມດຽວກັນນັ້ນ ຖ້າຫາກຄັນເຮົາໂດເນດໄປທາງທີ່ມັນບໍ່ຮອດນະ ມັນຈັກຊິວ່າແນວໃດພີ່ນ້ອງ. ກະເອົາໄວ້ຈົນວ່າພວກເຮົາຫັ້ນຈະມີຊ່ອງທາງທີ່ວ່າສົ່ງໄປຮອດຊະ. ພວກເຮົາບໍ່ຢາກໃຫ້ຕົກເຮ່ຍເສຍຫາຍນະ. ຖ້າຫາກວ່າເງິນຮອດນີ້ທໍ່ໃດທໍ່ກັນນະ, ຂ້າພະເຈົ້າກໍກ້າຈົກຖົງຄືກັນພີ່ນ້ອງ. ທຸກຄົນກ້າຈົກຖົງ ຄັນມັນຮອດປະຊາຊົນນະ. ແຕ່ຄັນມັນບໍ່ຮອດ, ຮອດແລ້ວລັດຖະບານເອົາໄປກິນແລ້ວຍັງກັບມາດ່າລາວນອກຢູ່ນີ້ນະ. ພວກເຮົາຄຽດຢູ່ບ່ອນນີ້ນະພີ່ນ້ອງ. ແລະໂລກເຂົາເບິ່ງຫັ້ນ ເຂົາເບິ່ງແບບມັນບໍ່ງາມໂລດນະ. ເປັນແນວໃດຄົນລາວເປັນນິໄສຈັ່ງຊີ້ວະ ເຂົາວ່າ. ຕາຍ ຂ້າພະເຈົ້າລະເປັນຕາອາຍຊາວໂລກເຂົາວ່າພີ່ນ້ອງ. ເປັນຫຍັງຈຶ່ງໄປເຮັດຈັ່ງຊັ້ນ? ທ່ານຜູ້ຊົມທີ່ເຄົາລົບ, ສົງສານ, ຂ້າພະເຈົ້າສົງສານຫຼາຍໆ ພີ່ນ້ອງເຮົານະ, ບໍ່ແມ່ນຕັ້ງແຕ່ໃນເຂດອັດຕະປື, ຕອນນີ້ນ້ຳເລີ່ມຖ້ວມໄປຫຼາຍແຂວງແລ້ວພີ່ນ້ອງເອີຍ. ມັນບໍ່ແມ່ນແຂວງດຽວ, ຕັ້ງແຕ່ເໜືອຈົນຮອດໃຕ້ພີ່ນ້ອງ. ທາງຫຼວງນ້ຳທາກະຖືກ, ທາງຫົວພັນຊຳເໜືອ ບ່ອນບ້ານເກີດຂອງຂ້າພະເຈົ້າພຸ້ນກະຖືກ, ຊຽງຂວາງກະຖືກ, ຫຼວງພະບາງກະຖືກ, ຫຼາຍເຂດພີ່ນ້ອງ. ຈົນມາຮອດທ່າແຂກ ສະຫວັນນະເຂດ ກະເມືອງທີ່ວ່າເພິ່ນຕັ້ງຊື່ແບບອັນນັ້ນນະ ແບບຂວາງປະເທດນັ້ນນະ ຖ້ວມແລ້ວ, ເລີ່ມຖ້ວມແລ້ວ. ກະນັ້ນແຫຼະພີ່ນ້ອງເອີຍ, ເຮັດແນວຂວາງມັນກະຂວາງ, ເທວະດາເພິ່ນກະຈັ່ງຊັ້ນແຫຼະ, ບໍ່ເຂົ້າຂ້າງພີ່ນ້ອງເອີຍ. ແນວໃດກໍຕາມ ທ່ານຜູ້ຊົມທີ່ເຄົາລົບ, ໃນຕອນນີ້ຂ້າພະເຈົ້າຂໍນຳພໍ່ແມ່ພີ່ນ້ອງປະຊາຊົນຫັ້ນນະ, ຂໍໃຫ້ເວລາທາງຝ່າຍກົມອຸຕຸນິຍົມເພິ່ນເຕືອນ ຫຼືອີ່ສັງຕ່າງໆ, ຖ້າຂ່າວອອກມາຫັ້ນນະ ຂໍໃຫ້ຂຶ້ນທີ່ສູງເດີພີ່ນ້ອງເດີ, ຮັກສາຊີວິດໄວ້ສາກ່ອນ. ເພາະວ່າອາໄສເພິ່ງພາຕໍ່ພາກລັດຫັ້ນນະ, ເພິ່ນບໍ່ເບິ່ງບໍ່ແຍງເຮົາແລ້ວລະ, ອັນນັ້ນນະ ເຮົາເພິ່ງເພິ່ນບໍ່ໄດ້ແລ້ວພີ່ນ້ອງເອີຍ. ຕອນນີ້ພວກເຮົາຕ້ອງໄດ້ເພິ່ງກັນ. ທາງ iFreedom TV ຂອງພວກເຮົາກໍຈະເປັນຂວັນໃຈຮັບໃຊ້ພໍ່ແມ່ພີ່ນ້ອງປະຊາຊົນເຊັ່ນດຽວກັນ, ເປັນປາກກະບອກສຽງໃຫ້. ຖ້າມີຫຍັງເຕືອນສັນຍານອີ່ສັງຕ່າງໆ ພໍທີ່ພວກເຮົານັ້ນ ພວກເຮົາກໍຊິອອກລາຍການມາໃຫ້ພວກທ່ານຮັບຊົມໄດ້ເຊັ່ນດຽວກັນ. ຂໍເປັນປາກກະບອກສຽງໃຫ້ແກ່ພໍ່ແມ່ພີ່ນ້ອງປະຊາຊົນຄົນລາວທົ່ວທັງປະເທດ ພີ່ນ້ອງເອີຍ. ແລະກໍ Lao Human Rights Web Page ຢູ່ທີ່ Facebook ກໍເປັນກຳລັງໃຈທຸກຢ່າງທີ່ວ່າຈະມາຊ່ວຍພວກທ່ານ, ໃຫ້ຄວາມເປັນທຳແກ່ພວກທ່ານ ຈັ່ງຊັ້ນນະ. ແລະໃນຕອນນີ້ ກ່ຽວກັບເລື່ອງຟ້າຝົນນີ້ນະພີ່ນ້ອງ, ມັນຍັງມາຕະຫຼອດຢູ່ ແລະນ້ຳມັນກຳລັງຈະເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ພີ່ນ້ອງ, ມັນບໍ່ທັນໄດ້ລົດລົງເທື່ອໃດ ພີ່ນ້ອງເອີຍ. ຍັງຫຼາຍເຂດໃນແຕ່ຕອນນີ້ ແຖວຄຳມ່ວນນີ້ກໍວ່າຫຼາຍຮ້ອຍໝູ່ບ້ານພີ່ນ້ອງ, ຫຼາຍພັນຄົນໃນຕອນນີ້ນະ, ຫຼາຍໝື່ນຄົນໄດ້ພົບບັນຫາແລ້ວພີ່ນ້ອງເອີຍ. ກະເພາະຫຍັງ? ເພາະວ່ານ້ຳມັນເຫຼືອເຂື່ອນພີ່ນ້ອງ, ມັນບໍ່ຄືຕອນເຮົາບໍ່ໄດ້ສ້າງເຂື່ອນໃດ. ຄັນເຮົາບໍ່ສ້າງເຂື່ອນ ຝົນຕົກມັນກໍໄຫຼອອກມາຖ້ວມ ກໍຖ້ວມທຳມະດາ ບຶດດຽວມັນກໍຫາຍໄປ. ແຕ່ບັດນີ້ຄັນເພິ່ນສ້າງເຂື່ອນ, ຄັນສ້າງເຂື່ອນແປວ່າມັນຕ້ອງເກັບນ້ຳ, ເອົານ້ຳຢູ່ໃນໜ້າເຂື່ອນຫັ້ນ. ເວລາເພິ່ນເປີດນ້ຳແລ້ວກໍໃບພັດມັນຈຶ່ງພັດ ຈັ່ງໄປເປັນໄຟຟ້າ. ເພິ່ນອາໄສນ້ຳຢູ່ໃນເຂື່ອນຫັ້ນ. ແລະບັດນີ້ນີ້ໄປປັ່ນໄຟຈັ່ງຊັ້ນຊະ. ບາດນີ້ນີ້ຄັນວ່ານ້ຳມັນຫຼາຍຂຶ້ນເດ້ ຕໍ່ໜ້າເຂື່ອນຫັ້ນ, ຄັນນ້ຳມັນຫຼາຍຂຶ້ນ ຈຳເປັນຈະຕ້ອງໄດ້ປ່ອຍ. ເພາະຫຍັງ? ເພາະວ່າສັນເຂື່ອນຈະບໍ່ຮອງຮັບນ້ຳໄດ້. ຄັນສັນເຂື່ອນຮອງຮັບນ້ຳບໍ່ໄດ້ແລ້ວ ເຂື່ອນມັນຕ້ອງແຕກ. ຄັນແຕກນີ້ ກັບປະຊາຊົນກໍຕາຍ. ບາດນີ້ຄັນເປີດນ້ຳ, ຄັນຝົນຕົກຫຼາຍແລ້ວເປີດນ້ຳຖ້ວມອີກ ກໍຖ້ວມກໍຕາຍອີກ ພີ່ນ້ອງ. ແປວ່າຊິນ້ຳຖ້ວມເຂື່ອນ, ເຂື່ອນບໍ່ແຕກກໍຕາຍ, ເຂື່ອນແຕກກໍຕາຍ. ແລ້ວຊິໄປສ້າງເຮັດຫຍັງລະ ອັນເຮັດແນວຈັ່ງຊັ້ນ? ເຫັນວ່າຕົວຢ່າງຕອນນີ້ນີ້ ບໍລິສັດ GE ນີ້ນະ ຂອງສະຫະລັດອາເມລິກາໄປສ້າງເລື່ອງໄຟຟ້າ ພະລັງງານແສງພະອາທິດ ຢູ່ແຖວບໍລິຄຳໄຊບໍ ແຂວງໃໝ່ເພິ່ນວ່ານີ້ນະ. ເພິ່ນໄປສ້າງໃຫ້ເປັນຕົວຢ່າງ ກໍຍ້ອນຫຍັງ? ເພິ່ນຢາກໃຫ້ອອກຈາກກ່ຽວກັບເລື່ອງການສ້າງເຂື່ອນຫັ້ນລະ. ການສ້າງເຂື່ອນຄືກັນກັບທ່ານເອົາລະເບີດມາໃສ່ຫົວອົກຂອງທ່ານນີ້ນະ, ໜ້າເອິກຂອງທ່ານນີ້ ແລະທ່ານນະກໍນອນກອດລະເບີດຫັ້ນຢູ່ນະ, ບໍ່ຮູ້ຈັກມັນຊິແຕກຍາມໃດອະ. ແລະພາກັນໄປເຮັດຫຍັງ ເຮັດແບບນັ້ນນະ? ອັນນັ້ນວ່າສ້າງປະເທດໃຫ້ຈະເລີນ? ຫາ? ຂໍຖາມເບິ່ງດູ ນາຍົກທອງລຸນ ຜູ້ທີ່ສະຫຼາດ ອ້າງວ່າສະຫຼາດສະຫຼຽວນະ ໄປເຮັດແນວນັ້ນນະ ປະເທດລາວຈະເລີນນະ? ໂອ້ ຄັນເວົ້ານີ້ລະແມ່ນບໍ່ຢາກງາມປານໃດ. ເຈົ້າກໍເປັນນາຍຄູ ກໍນາຍຄູຕັ້ງແຕ່ຢູ່ຊຳເໜືອກໍບໍ່ວ່າກັນແຫຼະ, ແຕ່ວ່າເຈົ້າກໍມາຢູ່ທາງວຽງຈັນ ແລະເຈົ້າກໍເປັນຢູ່ໃນຝ່າຍເຟັມຊີ ບໍ່ແມ່ນຂ້ອຍບໍ່ຮູ້ ຕັ້ງແຕ່ຝ່າຍການລົງທຶນອີ່ສັງຕ່າງໆ ເຈົ້າເປັນຜູ້ດູແລເບິ່ງຢູ່ ແລະເປັນແນວໃດໃຫ້ເຂົາເຈົ້າມາເຮັດແບບນີ້? ອັນນີ້ນີ້ມັນບໍ່ແມ່ນສ້າງສາພັດທະນາປະເທດ, ອັນນີ້ແມ່ນທຳລາຍປະເທດ ແລະ ຂ້າປະຊາຊົນ ທອງລຸນເອີຍ. ພິຈາລະນາຄືນເດີ. ໃນຕອນນີ້ນີ້ ພວກທ່ານຈະໄດ້ເງິນສ່ຳໃດ ຂ້າພະເຈົ້າບໍ່ສົນໃຈດອກ. ຂ້າພະເຈົ້າເສຍໃຈທີ່ປະຊາຊົນຄົນລາວຕາຍ. ພວກທ່ານບອກວ່າພວກທ່ານຈະຫຼຸດພົ້ນອອກການທຸກຍາກ ຈະຮັ່ງຈະມີ ຈະໄດ້ສ່ຳໃດກໍຢ່າ, ຄັນປະຊາຊົນລາວຕາຍ ແມ່ນຂ້າພະເຈົ້າບໍ່ເອົາ. ຈັ່ງຊັ້ນລະທ່ານຜູ້ຊົມ, ຍອມຮັບບໍ່ໄດ້ເງື່ອນໄຂແບບນີ້ນະ. ຄັນຮັກປະຊາຊົນ ຮັກປະເທດຊາດ ຕ້ອງຮັກປະຊາຊົນ. ແລະອັນແນວນີ້ແນວຕາຍອະ ແນວອັນຕະລາຍນະ ພາກັນໄປເຮັດ ເຮັດຫຍັງ? ແນວອື່ນບໍ່ໄດ້ອຶດ ວິທີຊິເອົາໄຟຟ້ານະ ຊິເປັນພະລັງງານແບັດເຕີຣີແຫ່ງເອເຊຍນະ ເປັນຫຍັງຄືບໍ່ຂຶ້ນໂຕໂຊລາຊິສເຕັມຫັ້ນ? ແສງພະລັງງານພະອາທິດຫັ້ນ ຫຼືວ່າຈະໃຊ້ໃບພັດ ເຫັນບໍ່ ແຊນຟຣານຊິສໂກ ຢູ່ຄາລິຟໍເນຍນີ້ນະ ທາງທີ່ວ່າໄປນັ້ນ ຮ່ອມພູຫັ້ນນະ ເປັນພັນເປັນໝື່ນ ໃບພັດນະ ໄດ້ຄືກັນ ພະລັງງານນະ ໄຟຟ້ານະ ບໍ່ຈຳເປັນຊິໄປສ້າງເຂື່ອນຖ້ວມເສຍ. ນີ້ແຫຼະທີ່ຂ້າພະເຈົ້າວ່າເຈົ້າຕ້ອງສົມຄວນທົບທວນແລ້ວ ທອງລຸນເອີຍ. ແລະໃນຕອນນີ້ນີ້ສ້າງໄປແບບບໍ່ຢຸດຢັ້ງ ແປວ່າເຈົ້າຜິດແລ້ວຫັ້ນນະ. ນີ້ແຫຼະສິ່ງທີ່ຂ້າພະເຈົ້າອອກມາເວົ້າມື້ນີ້ນີ້ ກໍແມ່ນຢາກຂັດທາງດ້ານນີ້ລະ ແມ່ນບໍ່ຢາກໃຫ້ສ້າງອີກຕໍ່ໄປ ແລະຢາກຂໍຄວາມຮ່ວມມືຈາກປະຊາຊົນທົ່ວທັງປະເທດ ອອກມາເວົ້າຊ່ວຍກັນ ຕ້ອງຄັດຄ້ານຊ່ວຍກັນ ເພາະມັນເລື່ອງແນວຕາຍ ພີ່ນ້ອງເອີຍ. ມັນບໍ່ແມ່ນຕາຍໝໍລຳເລື່ອງ ບໍ່ແມ່ນຕາຍຫຼິ້ນລະຄອນ ຕາຍແທ້ໆນີ້. ເອົາໄດ້ນິມົນພະມາສູດກຸສະລາທຳມາແທ້ໆນີ້ນະ ພີ່ນ້ອງ ຕາຍແທ້ນີ້ນະ. ເຮົາຈຶ່ງວ່າບໍ່ຢາກໃຫ້ເຮັດນະ ບໍ່ແມ່ນເຮົາຢ້ານລື່ນດອກ. ສາທຸ ຄັນວ່າປະຊາຊົນລາວຮັ່ງມີດີໄດ້ນະ ຊິຍໍມືສາທຸນຳ ແຕ່ມັນບໍ່ແມ່ນນະ ອັນນີ້ແມ່ນຂ້າກັນນະ ພີ່ນ້ອງເອີຍ. ນັ້ນແຫຼະ ເຮົາຈຶ່ງຢ້ານ ແລະລາວນອກເພິ່ນຈຶ່ງເວົ້າ ເວົ້າແລ້ວເວົ້າອີກ ຢ້ານພວກທ່ານຫັ້ນຕາຍ ພີ່ນ້ອງ. ບໍ່ແມ່ນເຮົາຢ້ານລື່ນດອກ ຢູ່ພີ້ເຮົາພໍຢູ່ພໍກິນຢູ່ ແຕ່ລະປະເທດພວກເຮົາຢູ່ນອກພີ້ນະ. ນີ້ລະ ພວກເຮົາຈຶ່ງວ່າຢາກຂໍຮ້ອງໃຫ້ພວກທ່ານຫັ້ນນະ ພີ່ນ້ອງລາວໃນນະ ຕ້ອງອອກມາເວົ້າຊ່ວຍກັນ ຕ້ອງສະກິດກັນ ຫາທຸກວິທີທາງ. ຄັນພັກລັດບໍ່ຍອມກໍແປວ່າຕ້ອງໄດ້ພໍ້ກັນ ຈັ່ງຊັ້ນແຫຼະ. ບໍ່ແມ່ນຊິປ່ອຍໃຫ້ພັກລັດມາຂ້າຜູ້ດຽວ ມັນບໍ່ຮ່ອນເປັນລະ. ນັ້ນນະ ທ່ານພີ່ນ້ອງ ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າຂໍຝາກໄວ້ພຽງສ່ຳນັ້ນ ແລ້ວກະຂໍຝາກໄວ້ນຳພໍ່ແມ່ພີ່ນ້ອງປະຊາຊົນຫັ້ນ ຖ້າມີອີ່ສັງຕ່າງໆ ປະສານງານເຂົ້າມາທາງ iFreedom TV ຂໍເປັນສື່ໃຫ້ພວກທ່ານ ແລະ ເປັນປາກກະບອກສຽງໃຫ້ແກ່ພວກທ່ານ. ທາງພວກເຮົາ ແລະ ຄະນະກຳມະການ iFreedom TV ນີ້ກໍຈະແບບວ່າແບ່ງເວລາໃຫ້ແກ່ພວກທ່ານ ເທົ່າທີ່ພວກເຮົາແບ່ງໄດ້ ຕາມ schedule ທີ່ວ່າພວກເຮົາມີ ແລະ ພວກເຮົາຈະເພີ່ມຂຶ້ນໃຫ້ອີກ ຄັນພວກທ່ານມີ ຈັ່ງຊັ້ນລະ. ທ່ານຜູ້ຊົມທີ່ເຄົາລົບ, ອັນນີ້ນີ້ທາງຂ້າພະເຈົ້າຂໍຝາກຈິດຝາກໃຈເມືອຍັງປະຊາຊົນລາວ ຕັ້ງແຕ່ເໜືອຈົນຮອດໃຕ້ ທີ່ໄດ້ພົບກ່ຽວກັບບັນຫານ້ຳຖ້ວມໃນຄັ້ງນີ້ ແມ່ນຂ້າພະເຈົ້າຂໍເສຍໃຈຫຼາຍໆ ພີ່ນ້ອງເອີຍ ແລະ ເຫັນໃຈພວກທ່ານຫຼາຍໆ. ແຕ່ເຖິງແນວໃດກໍຕາມ ພວກເຮົາບໍ່ໄດ້ລົດລະ, ພວກເຮົາຈະພະຍາຍາມຫາຫົນທາງຊ່ວຍພວກທ່ານເທົ່າທີ່ພວກເຮົາທຳໄດ້. ແລະ ພ້ອມດຽວກັນນີ້ ຂ້າພະເຈົ້າຂໍຂອບອົກຂອບໃຈເມືອຍັງລັດຖະບານໄທ, ປະຊາຊົນຊາວໄທ, ຈະເປັນອີສານລ້ານນາ ແລະ ທີ່ອື່ນໆທີ່ເພິ່ນໄດ້ຊ່ວຍມາ ແລະ ບັນດາປະເທດອື່ນໆທີ່ເພິ່ນຊ່ວຍປະຊາຊົນລາວເຮົາມາ, ຂ້າພະເຈົ້າກໍ ໂອ້ຍ ກໍຂໍຂອບອົກຂອບໃຈເດີ, ຂໍຍໍມືນົບມືໄຫວ້ ມາຊ່ວຍປະຊາຊົນລາວຂອງພວກເຮົາຫັ້ນນະ. ແຕ່ວ່າອັນນີ້ນີ້ກະ ຈະຊ່ວຍໄດ້ເລັກໄດ້ນ້ອຍສ່ຳໃດ ກໍສິ່ງສຳຄັນຢູ່ທີ່ນ້ຳໃຈ. ແຕ່ເຖິງແນວໃດກໍຕາມ ຂໍຝາກຄວາມຄິດເຫັນໃຈເມືອຍັງປະຊາຊົນຜູ້ທີ່ກຳລັງຕົກທຸກໄດ້ຍາກ ແລະ ພ້ອມດຽວກັນນັ້ນ ປະສົບກ່ຽວກັບເລື່ອງໄພນ້ຳຖ້ວມຍ້ອນເຂື່ອນ 100 ກວ່າເຂື່ອນທີ່ຢູ່ນັ້ນລະ ປ່ອຍນ້ຳມາຖ້ວມຫົວປະຊາຊົນນີ້ລະ ພີ່ນ້ອງເອີຍ. ຂ້າພະເຈົ້າສະແດງຄວາມເສຍໃຈຫຼາຍໆ ພີ່ນ້ອງ. ຂ້າພະເຈົ້າ ຣິຊາດ ໄຊສົມມອນ ປະທານລາວໂຮມລາວ ຂໍອຳລາພວກທ່ານໄປກ່ອນ ແລະ ຂໍກ່າວຄຳວ່າ ໂຊກດີ.